ຍາມດວງຊວຍໄປຫາເຫັດກໍຢຽບຂີ້ບາດ ແມ່ນບໍ່? ບຸນມີແລ້ວແນວດີກໍປ່ອງໃສ, ບຸນບໍ່ໃຫ້ແນວຂີ້ຮ້າຍຝຣັ່ງໂຮມ. ສະແດງວ່າບຸນຄູບາແດງລາວກໍດີເດ້. ດີຈັ່ງໃດ? ລາວມາຢູ່ໃນໂຄກອັນແດນແດແດນແດອັນນີ້ນະ. ບໍ່ຄິດວ່າຊິໂຊກດີເດ້ ລາວກໍໄດ້ ຢູ່ໄປນີ້ແຫຼະລາວວ່າ ຕາມມີຕາມເກີດ. ແຕ່ເຜອີນບຸນມັນເປັນໃຫ້ຕິລະບັດ ພະອາຈານມາພົບເທື່ອດຽວ. ກໍບໍ່ແມ່ນບັງເອີນດອກ ມັນຊິແມ່ນບຸນຫັ້ນແຫຼະ ຈັດສັນມາໃສ່. ພະອາຈານຫອກຢາກມານອນ ຢາກມານອນຢູ່ວັດ. ພໍມາຮອດມາເຫັນກໍດ້ວຍບຸນ ບຸນເກົ່າ. ບູຮານເພິ່ນວ່າ ຍ້ອນວ່າບຸນເກົ່າເກື້ອ ໄດ້ສ້າງຮ່ວມຮຽງຮັກ ໃຜຮ່ອນຂັດຄືນເຊີງ ບາບບຸນບໍ່ມີໄດ້ ບຸນຮັກມາເຖິງແລ້ວ ໄກປານໃດກໍໄດ້ຈວບ ເຖິງຊິໄກກັນສຸດຂອບຟ້າ ທະຍານຢື້ຍ່ອງເຖິງ. ແມ້ແຕ່ພະທີ່ມານີ້ກໍຢູ່ຄົນລະບ່ອນເດ້ ຄົນລະເມືອງ ຄົນລະແຂວງ. ເປັນຈັ່ງໃດຈັ່ງໄດ້ມາເຫັນກັນ ດ້ວຍບຸນ ດ້ວຍບຸນ ບຸນຈັດສັນໃຫ້. ຄັນບຸນບໍ່ມີຫັ້ນນະ ໄດ້ພົບບ່ອນດີແລ້ວກໍຕ້ອງໜີອີກແລ້ວ ບໍ່ຢູ່ ບຸນບໍ່ເຖິງ ບໍ່ເອົາດ້ວຍ ໃຈບໍ່ເອົາດ້ວຍ. ເພິ່ນວ່າບຸນກຳນຳແຕ່ງ. ພໍເຫັນເທື່ອດຽວ ກໍຮູ້ສຶກວ່າ ເອເນາະ ມັນຮູ້ສຶກວ່າມີສັດທາຕໍ່ກັນແລະກັນ. ແລ້ວພະອາຈານກໍເວົ້າໜ້ອຍໜຶ່ງ ແຕ່ກໍເວົ້າແລ້ວກໍບໍ່ໜ້າເຊື່ອດອກ ເພາະອາຈານກໍເວົ້າມີຫຍັງໜ້ອຍດຽວ ແລ້ວກໍໄປ. ເວົ້າແລ້ວ ແລ້ວກໍໄປຫັ້ນນະ ແມ່ນແລ້ວພະທຳອີ່ຫຼີຕິບາດ. ມາເຫັນໝ່ອງຢູ່ໝ່ອງເຊົາ ຂີ້ດິນນີ້ມັນກວ້າງສ່ຳໃດ ພະອາຈານກໍຖາມ ສ່ຳນັ້ນສ່ຳນີ້. ຊື້ອອກບໍ່ໄດ້ບໍ່ ໄດ້ຫັ້ນແຫຼະ ລາວຫາກບໍ່ມີເງິນຊື້. ຫ້ວຍ ເບິ່ງເບິ່ງເບິ່ງເດີ ຂ້ອຍຊິລອງພິຈາລະນາເບິ່ງ. ແຄ່ນັ້ນແຫຼະ ແຄ່ຄິດມັນກໍໄດ້ໂລດ ເພາະວ່າຄິດດີເດ້ ບຸນມັນມີຢູ່. ກໍເລີຍໄດ້ຂີ້ດິນຂີ້ດອນຂຶ້ນມາເພີ່ມ. ຕໍ່ມາກະບຸນມັນກະດູດກັນມາບາດ. ເຮັດຫຍັງມັນກະດີໄປເບິດເດ້ບາດ. ນັ້ນແຫຼະຄືຊ່ວງທີ່ບຸນໃຫ້ຜົນ. ພໍປາລົບຊິເຮັດບຸນເຮືອນຊື່ໆ ມັນກໍປະຈວບເໝາະໂລດ. ພະເພິ່ນມາຢູ່ປະລິວາດທີ່ວັດພະອາຈານ ແຕ່ຕົ້ນຈົນຈົບຮອດມື້ອອກ. ທັງເບິດເພິ່ນມາລວມກັນ 37 ອົງ. ແຕ່ກະມົນເພິ່ນມາລວມກັນ ເປັນເນື້ອນາບຸນໃຫ້ເປັນເນື້ອນາບຸນທີ່ດີ ຄືເພິ່ນປະພຶດປະຕິບັດທຳ ກໍເລີຍໄດ້ 18 ອົງ. ໂອ້ ເນາະ ມັນກໍຫຼາຍເດ້ລະ. ບາງເທື່ອເຮົາທຳບຸນຢູ່ບ້ານເຮົາ ເຮັດລົງທຶນບັກຫຼາຍໆ ພໍ່ແມ່ລົ້ມເສຍຫາຍຕາຍເສຍຈາກ ເຮັດກອງບຸນແຈກເຂົ້າ. ພະອາຈານວ່າ ຄືຊິບໍ່ໄດ້ພະສ່ຳນີ້ດອກ ເຮົາເຮັດແຕ່ຜ່ານມານີ້ ມີຢູ່ບໍ່ແມ່ອອກ? ເຮັດບຸນແຈກເຂົ້ານຳພີ່ນຳນ້ອງ ໄດ້ພະ 18 ອົງ ໄດ້ຢູ່ບໍ່? ມີແຕ່ສາມອົງເຄິ່ງ ສອງອົງເຄິ່ງ ແມ່ນບໍ່? ນັ້ນແຫຼະ. ເປັນຫຍັງເຮົາຄືບໍ່ໄດ້? ເຮົາບໍ່ມີບຸນ. ແຄ່ຄູບາແດງແຄ່ຄິດຊິທຳຊື່ໆ ລາວໄດ້ໂລດ. ອາຈານເອົາມາໃຫ້ ເປັນເນື້ອນາບຸນໃຫ້. ເຂົາເຈົ້າກໍເພິ່ງອອກຈາກການປະຕິບັດໃໝ່ໆ. ໂອ້ ຕອນອອກມາທຳອິດກໍໃສປິ້ງເລີຍເດ້ ມາຮອດວັດພູແລ້ວແລ່ເຂົ້າແລ່ເຂົ້າ ເອົາແລ້ວບັດຄືປ່ຽນສີໄປ ວ່າຊິເອົາໄປໂຊຢູ່. ໂອ້ຍ ມາຮອດຄອນພະເພັງແຮງດຳຄັກບັດ ເອົາແລ້ວເບິດແລ້ວ. ໂອ້ ມັນເປັນນຳອາກາດບໍ່ ຄືຈັ່ງໃດກໍບໍ່ຮູ້ເນາະ. ອອກຈາກວັດທຳອິດ ອາຈານແຍງ ໂອ້ ເຂົາເຈົ້າຄືສາຍປິງເລີຍ. ຂຶ້ນລົດດ້ວຍຄວາມຍິ້ມໄປ ມາຮອດວັດພູເລີ່ມໜ້າບູດແລ້ວບາດນີ້. ຂ້າມເຮືອມາຮອດຝັ່ງເບື້ອງນີ້ແຮງບູດຄັກບາດນີ້. ມາຮອດຄອງປະເພັງ ບູດ ບູດວ່າແມ່ນເໝັນຕົດເດີ. ເອົາແລ້ວ ຄືເປັນຈັ່ງຊີ້ກໍໄດ້. ມັນຮ້ອນຊື່ໆດອກ. ແຕ່ວ່າຢູ່ພຸ້ນມັນບໍ່ຮ້ອນເດ້. ເນີ້ຍ ສະແດງວ່າລາວມີບຸນເນາະ. ຍາດທັງຫຼາຍໃນຕະກຸນວົງສາ ທຳບຸນກໍອາດຊິບໍ່ເຄີຍຈັ່ງຊີ້ດອກ. ອັນນີ້ອາດຊິເປັນຄັ້ງແລກນະ ພະອາຈານເບິ່ງ ຄິດວ່ານະ ຄືຊິເປັນຄັ້ງແລກເນາະ ຄູບາແດງ ທີ່ທຳບຸນແລ້ວໄດ້ພະທີ່ເຮົາພໍໃຈທີ່ສຸດເລີຍນະ. ປື້ມປີຕິໃນໃຈນະ ພາຍາດທຳບຸນ ມັນເປັນເນື້ອນາບຸນທີ່ດີໃຫ້ໂຍມ. ສ່ວນຫຼາຍເຮົາລະບໍ່ເຂົ້າໃຈ ເຮັດໄປຕາມມີຕາມເກີດ ຕາມປະເພນີຫັ້ນແຫຼະ. ແນວໃດກະແນວນັ້ນແຫຼະ ບໍ່ໄດ້ປ່ຽນ. ເຫັນນະ ອັນນີ້ດ້ວຍບຸນເດ້ ມັນບໍ່ແມ່ນຊິເຮັດໄດ້ງ່າຍໆ. ຄັນບໍ່ມີບຸນ ບໍ່ມີບາລະມີ ເຮັດບໍ່ໄດ້. ພະອາຈານກໍເຊັ່ນກັນ ເຮັດບຸນເຮັດງ່າຍໆ ສະບາຍເດ້. ເຮັດຕະຫຼອດດອກ ເຮັດຕະຫຼອດ. ສົງການກໍທຳແຫຼະ ທຳຢູ່ເຮືອນນັ້ນແຫຼະ ບໍ່ໄດ້ຍາກເດ້. ບໍ່ຍາກເລີຍ ຊັກຊວນກັນ ຍາດພີ່ນ້ອງລວມກັນ ນິມົນພະມາ ຫຼາຍເທົ່າໃດແຮ່ງດີ ບໍ່ໄດ້ຕິພະນີ້ມາໂລດ ທຸກປີ ພາຍາດທຳບຸນ. ຍັງບໍ່ຄັກ ມາທຳຢູ່ວັດອີກ ຍາມພະມາຫຼາຍໆ ຈອບເອົາ. ນັ້ນ ເຫັນບໍ່? ກໍດ້ວຍບຸນຢູ່ເດ້ ພໍ່ໂຍມພໍ່ເສຍ ພະມາຢູ່ບໍລິວານນັ້ນນີ້ແຫຼະ 30 ກວ່າອົງບາດນີ້. ໂອ້ຍ ດີໃຈເດ້ບາດນີ້ວ່າ ກໍເລີຍນິມົນພະເພິ່ນໄວ້ ວ່າພະອາຈານອະນຸເຄາະພວກເຮົາແຫຼະ ເຮົາກໍອະນຸເຄາະອາຈານຄືນເດີ. ນິມົນເປັນເນື້ອນາບຸນໃຫ້ແດ່ ແຈກເຂົ້າຫາໂຍມພໍ່ ເຂົາເຈົ້າກໍຢູ່ທັງເບິດເລີຍ. ນັ້ນ ສະແດງວ່າບຸນເຮົາມັນກໍເກື້ອກູນໄປເຖິງຍາດເຮົາດ້ວຍ ເຖິງພໍ່ແມ່ເຮົາດ້ວຍ. ອັນນີ້ກໍເຊັ່ນກັນ ເພາະບຸນ ເຮົາຢ່າປະໝາດເດ້ ຢ່າຄິດວ່າມັນບໍ່ມີເດ້ບຸນນະ ມັນມີອີ່ຫຼີ. ເພາະສະນັ້ນ ໄດ້ໂອກາດດີ ຍາດໂຍມ ຄູບາແດງເພິ່ນຢູ່ນີ້ ຢູ່ກໍບໍ່ແມ່ນດ້ວຍຄວາມບັງເອີນ ດ້ວຍກຳ ດ້ວຍກຳ. ເພິ່ນເຄີຍຢູ່ໃນນີ້ແຫຼະ ແຕ່ກີ້ກໍໄດ້ ເຄີຍຢູ່ນຳພວກເຈົ້ານີ້ແຫຼະ ເຄີຍສ້າງຢູ່ນີ້. ອັນນີ້ອາດຕະມາຄິດເອົາເອງດອກວ່າ ສະຫຼຸບເອົາເອງ ມັນໜ້າຊິແມ່ນ. ໝ່ອງໃດເຮົາເຄີຍຢູ່ ເຮົາກໍຊິໄດ້ໄປຢູ່ຫັ້ນແຫຼະ ໝ່ອງບໍ່ເຄີຍໄປ ມັນຊິບໍ່ໄປເດ້ ໃຈບໍ່ຢາກໄປ. ໃນນີ້ມັນກໍເຄີຍເປັນວັດມາກ່ອນແຕ່ກີ້ ກໍບໍ່ແມ່ນຜູ້ອື່ນດອກ ລາວຫັ້ນແຫຼະມາສ້າງຢູ່ໃນນີ້. ພວກເຮົາກໍຊິເຄີຍມາຮ່ວມສ້າງ ໝາແມວໃນນີ້ກໍຮ່ວມຄືກັນ ມີໝໍໜຶ່ງຕາບອດແມວ ຍັງຈະເປັນເຈົ້າອາວາດບໍ່? ມັນຕາມັນບອດ ມັນບໍ່ເຫັນສິນເຫັນທຳນຳໝູ່ຫັ້ນນະ. ແຕ່ວ່າສ່ວນດີມັນກໍມີຢູ່ ສ່ວນເລວມັນກໍໄດ້ຮັບ ຈັ່ງຊັ້ນແຫຼະ ເປັນ ເພິ່ນເຮັດໃຫ້ດູຢູ່ ໃຫ້ເຫັນເຢັນ ໃຫ້ສຳຜັດກໍບໍ່ເຫັນແລ້ວ ຕາບອດ ງົມຊາວເຮັດຢູ່ຫັ້ນແຫຼະບາດນີ້. ຕາຍມາເກີດໃໝ່ກໍບອດແລ້ວ ເພາະມັນບອດແຕ່ບໍ່ທັນໄດ້ຕາຍເດ້ ຕາຍໄປກໍບອດຕື່ມບາດນີ້ ວິບາກຂອງກຳ ດ້ວຍກຳຫັ້ນແຫຼະ ບຸນກຳ. ຕາຍໄປແລ້ວບໍ່ໄດ້ຂຶ້ນສະຫວັນ ບໍ່ໄດ້ລົງນະລົກບາດນີ້ ມາເກີດຕໍ່ ຮັກສາສາສະໜາຫັ້ນເດ້ ພາພີ່ພານ້ອງທຳບຸນຕໍ່ຫັ້ນເດ້. ສະນັ້ນພວກເຮົາຢ່າໄດ້ປະໝາດເດີ ຍາດໂຍມ. ເພິ່ນພາເຮັດພາທຳກໍເຮັດ ພວມມີໂອກາດເດ້. ເຮົາຈັກຊິຢູ່ໄດ້ຮອດມື້ໃດນີ້ ຈັກໜ້ອຍກໍຕາຍໄດ້ນີ້ນະ. ອາຍຸມັນນິດດຽວໜຶ່ງ ບໍ່ຮອດ 100 ປີດອກ. ຈັກໜ້ອຍກໍພາກັນຕາຍ ຕາຍແລ້ວກໍໄປເກີດໃໝ່. ມັນກໍນຳເອົາສົມບັດທີ່ມັນມີຢູ່ນີ້ແຫຼະໄປເກີດ. ຈິດເຮົາສ້າງສົມອີ່ຫຍັງໄວ້ ມັນກໍໄປຕໍ່. ຖ້າວ່າຈິດເສົ້າໝອງກໍໄປສູ່ທຸກຄະຕິ ຖ້າ ຖ້າຈິດຜ່ອງໃສກໍໄປສູ່ສຸຄະຕິ ຈິດເຕ ສັງກິລິດເຖ ທຸຄະຕິປະຕິກັງຂາ ຈິດເຕ ອະສັງກິລິດເຖ ສຸຄະຕິປະຕິກັງຂາ. ເມື່ອຈິດເສົ້າໝອງແລ້ວ ເພິ່ນວ່າ ນະລົກກໍຍ່ອມເປັນທີ່ຫວັງ. ເມື່ອຈິດຜ່ອງໃສແລ້ວ ສຸຄະຕິກໍເປັນທີ່ຫວັງ. ມັນຢູ່ທີ່ຈິດເຮົາເດ້. ການຝຶກຂອງເຮົານີ້ແຫຼະ ຈັ່ງວ່າພາເຮັດພາທຳ. ສ່ວນການໃຫ້ທານນີ້ກະ ມັນກະເປັນບຸນຢູ່ດອກ ແຕ່ມັນກະເປັນບຸນຂັ້ນຕ່ຳໆ ເປັນບັນໄດຕົ້ນ. ການໃຫ້ທານເປັນການສັ່ງສົມສະບຽງໂພຄະຊັບ ການໃຫ້ທານນະ. ບຸກຄົນຜູ້ບໍ່ມັກໃຫ້ທານ ເຂົາເກີດຂຶ້ນມາໃນພົບໃໝ່ ແຕກກາຍທຳລາຍຂັນ ເຂົາກໍເປັນຄົນອາພັບ ບໍ່ຄ່ອຍມີສົມບັດ ບໍ່ມີຄືໝູ່ ເກີດຂຶ້ນມາເປັນຄົນຍາກຈົນ ບໍ່ຄ່ອຍມີຊັບ. ເຮົາເບິ່ງພວກເຮົາກໍໄດ້ເດ້ ບໍ່ແມ່ນແຕ່ຍາດໂຍມເດ້ ພະດ້ວຍ ພະນຳກັນນີ້ກໍຄືກັນເດ້ ຕ່າງກັນເດ້ ຕ່າງ. ພະອາຈານເຫັນແຕ່ມື້ບວດເຂົ້າມາ ໂອ້ ບໍ່ໄດ້ທໍ່ກັນເດີ ຕ່າງກັນ. ບາງອົງ ບໍ່ຄ່ອຍມີຄົນສັດທາ ບໍ່ຄ່ອຍມີຄົນຢາກໃຫ້ ຈະຕຸປັດໄຈ ສິ່ງຂອງ ເຄື່ອງສັກກາລະບູຊາ ເຄື່ອງທັກຂິນະທານ ບໍ່ຄ່ອຍຢາກໃຫ້. ບວດມາດົນແລ້ວກະຍັງບໍ່ໄດ້ມີບາລະມີນະ ເພາະວ່າເຂົາບໍ່ເຄີຍໃຫ້ທານ ບໍ່ບຳເພັນບາລະມີທານໄວ້ ເຫັນບໍ່? ຕັ້ງແຕ່ເຂົາເປັນຄົນ ເຂົາກໍເປັນຄົນຕະໜີ່ ບໍ່ຄ່ອຍເປັນຄົນມັກໃຫ້ທານຫັ້ນນະ ແລ້ວກໍບໍ່ມີຜູ້ໃຫ້ເຂົາ. ບາງຄົນແຕ່ສະໄໝເປັນຄົນ ເກີດຂຶ້ນມາແລ້ວ ເຂົາມັກເປັນຄົນໃຫ້ທານ ມັກເກື້ອກູນຕໍ່ຄົນອື່ນ ຕໍ່ສຳນັກພາມ. ຖ້າຫາກວ່າເຂົາເຫຼົ່ານັ້ນອອກມາບວດ ເຂົາກໍຊິບໍ່ອຶດປັດໄຈສີ່ ແລ້ວກໍຜູ້ທີ່ສັດທາເຫຼື້ອມໃສເຂົາ ໄດ້ຊັ້ນ ຜູ້ບໍ່ໃຫ້ທານກໍບໍ່ມີ. ແຕ່ວ່າທານມັນເປັນສະບຽງ ເຮົາຢ່າໄດ້ປະໝາດ. ຕາບໃດທີ່ເຮົາຍັງທ່ອງທ່ຽວວຽນວ່າຍຕາຍເກີດໃນມະຫານົບສົງສານ ເຮົາຕ້ອງໄດ້ເພິ່ງ ໄດ້ເພິ່ງສະບຽງຊຸມໝູ່ນີ້. ວ່ານີ້ ໃຫ້ທານມັນກໍເປັນພົມມະຈັນເບື້ອງຕ່ຳ. ເຮົາກໍຍັງຊິຕົກນະລົກໝົກໄໝ້ໄດ້ຢູ່ ເພາະວ່າຈິດໃຈເຮົາກໍຍັງຕ່ຳຢູ່ນະ ໃຫ້ທານ ຍັງໂກດເປັນ ຍັງກຽດເປັນ ຍັງຄຽດ ຍັງຊັງເປັນຢູ່ ຍັງໂລບເປັນຢູ່ ຍັງລັກເລັກຂະໂມຍນ້ອຍ ຍັງຕົວະ ຍັງໄດ້ທຸກຢ່າງ ການໃຫ້ທານຊື່ໆນະ. ເພາະສະນັ້ນ ພັດທະນາຂະຫຍັບຂຶ້ນມາອີກ ໃຫ້ຮັກສາສິນ ຮັກສາສິນ ສິນຫ້ານີ້ແຫຼະ ບໍ່ໄດ້ຫ້າກໍສິນສີ່ ກ່ຽວມາເດີບັດ ບໍ່ໄດ້ສິນສີ່ກໍສິນສາມ ສິນສອງ ໄປຊັ້ນແຫຼະບັດ. ສິນໄປເອົາຢູ່ໃສ ຢູ່ວັດບໍ? ບໍ່ ບໍ່ໄປວັດກໍໄດ້ ບໍ່ເອົາຢູ່ວັດກໍໄດ້ ບໍ່ເອົານຳຄູກໍໄດ້. ສິນກໍຄືເຈດຕະນາງົດເວັ້ນນັ້ນເດ້ ກວດສອບເບິ່ງສິນຕົວເອງກໍໄດ້ຢູ່ເຮືອນ ຫ້າຂໍ້ ໜຶ່ງ ບໍ່ຂ້າສັດ. ໂອ້ ເປັນເລື່ອງຍາກສຳລັບໂຍມອີກແລ້ວບາດນີ້ ບໍ່ຂ້າຊິໄດ້ກິນບໍ່ ຟາດວ່າ ໄດ້ແມ້ເວີຍ ຄັນສະຫຼາດ. ພໍ່ອອກກໍຊິຖຽງໃນໃຈຢູ່ເດ້ ບໍ່ຂ້າຊິໄດ້ກິນບໍ່ຄູບາ? ບາ ຂ້ອຍຍັງໄດ້ກິນ ແມ່ນແຫຼະ ຍັງຄູລະບວດ ເຈົ້າກໍບວດຕິ ໃຜຫ້າມເຈົ້າ ແມ່ນບໍ່? ບໍ່ມີໃຜຫ້າມເຈົ້າດອກ ຄັນເຈົ້າຢາກບວດ ເຈົ້າບໍ່ບວດເອງເຈົ້າ ແມ່ນຕົວະ. ຈິງໆແລ້ວເປັນໂຍມບໍ່ຂ້າກໍໄດ້ກິນ. ເດັກນ້ອຍເດ້ມັນບໍ່ຂ້າ ມັນຍັງໄດ້ກິນ ໄປຊື້ໄຂ່ມົດແດງ ມັນກໍຫາໄລ່ຈັບແມ່ມັນ ແມ່ມັນຖືໄຂ່ເລາະຢູ່ ກໍໄດ້ກິນຕົວະເນາະ. ບໍ່ຂ້າກໍໄດ້ກິນແຫຼະ ເພາະມັນມີຜູ້ຂ້າຢູ່ ເຂົາເຈົ້າຂ້າ. ມັນເປັນໄປບໍ່ໄດ້ດອກວ່າຊິບໍ່ມີຜູ້ທຳຫັ້ນນະ ມີຜູ້ທຳກໍມັນກໍເລື່ອງຂອງເຂົາ. ນັ້ນເດ ປານາຕິບາດ ບໍ່ຂ້າສັດ. ຂໍ້ສອງ ອະທິນນາ ບໍ່ຖືເອົາສິ່ງຂອງທີ່ຄົນອື່ນເຂົາບໍ່ໄດ້ໃຫ້ ຫັ້ນເດ. ບັດເຮົາເອີ້ນວ່າລັກເນາະ ຂີ້ລັກ ມັກສົກ. ຂໍ້ສາມ ກາເມສຸມິດສາຈານ ບໍ່ນອກໃຈລູກໃຈຜົວໃຈເມຍ. ຂໍ້ທີສີ່ ມຸສາ ບໍ່ເວົ້າຂີ້ຕົວະ. ຂໍ້ທີຫ້າ ສຸລາເມໄລ ບໍ່ດື່ມຂອງມຶນເມົາ. ເຫັນບໍ່? ກະມີແລ້ວເດ້ສິນນະ ບໍ່ໄປເອົານຳຍາຄູກໍໄດ້. ຕວດເບິ່ງແຕ່ລະມື້ ໂອ້ ສິນຄົບບໍ່ວະເຮີ ຈັ່ງຊີ້ນະ. ແຕ່ວ່າຖ້າມີສິນ ແຕ່ວ່າຊີວິດມັນດີຂຶ້ນໂລດເດ້ ຄັນມີສິນນະ. ຈິດໃຈເຮົາມັນດີຂຶ້ນໂລດ ຄັນມີສິນນະ. ຄັນສິນຂາດໄປຂໍ້ໜຶ່ງ ຄວາມເປັນມະນຸດກະວີນໄປໂລດໄດ໋. ເອີຍ ບໍ່ຢາກຄັກປານໃດໂລດໄດ໋ ສິນຂາດຂໍ້ໜຶ່ງແລ້ວກໍໄດ້. ຂາດຂໍ້ປານານີ້ກໍສະແດງວ່າຈິດໃຈໂຫດແລ້ວ. ຂ້າສັດໄດ້ນີ້ກໍຈິດໃຈມັນກໍ ໂອ້ ເສື່ອມແລ້ວ. ຂາດຂໍ້ອະທິນນາ ຂໍ້ລັກເລັກຂະໂມຍນ້ອຍນີ້ກໍເອົາອີກແລ້ວ ບາດຄວາມເປັນຄົນກໍສູນໄປແລ້ວ. ຄວາມເປັນມະນຸດນະເລີ່ມເສື່ອມໄປແລ້ວ. ຂາດຂໍ້ກາເມສຸມິດສາຈານກໍເອົາແລ້ວບາດ ໄປ. ຂາດຂໍ້ມຸສາ ເຫັນບໍ່? ແຕ່ລະຂໍ້ ຄວາມເປັນມະນຸດມັນບໍ່ສົມດຸນໂລດໄດ໋ບາດນີ້ ຂາດສິນ ຈິດຕ່ຳ ຈິດຕ່ຳເກີນ. ເຫັນບໍ່? ນັ້ນແຫຼະ ເພິ່ນຊິວ່າ ເໜືອທານຍັງມີສິນ ສູງຂຶ້ນໄປ. ເໜືອສິນກໍມີສະມາທິ. ຄັນສະມາທິເສື່ອມກໍທຳຊົ່ວອີກຄືເກົ່າ ເຫັນບໍ່? ມີສະມາທິກໍເຂົ້າໄປສະຫງົບຢູ່ ອອກມາກໍເສື່ອມ. ອີ່ຫຍັງມາຕ້ອງແລ້ວກໍເສື່ອມ ບາດໂກດ ກຽດ ກຽດຊັງ ຮ້າຍຂຶ້ນ. ນີ້ ສະມາທິເສື່ອມເດ້ຫັ້ນນະ. ເພິ່ນວ່າມັນບໍ່ເສື່ອມບໍ່ ສະມາທິ ມັນເສື່ອມແປັບດຽວເທົ່ານັ້ນ ສະມາທິນະ. ມັນແກັບເຂົ້າໄປຫັ້ນນະ ຢູ່ໄດ້ ບໍ່ຮ້າຍໃຜດອກ ເພາະມັນບໍ່ເປັນຫຍັງ. ມັນອອກມາແລ້ວມັນກໍຫາເລື່ອງ ຕາເສື່ອມ ຄືເພິ່ນວ່າ ຫູໄດ້ຍິນສຽງໄປແລ້ວເສື່ອມແລ້ວ ອັນນັ້ນນະ ສະມາທິເສື່ອມ. ຖ້າມັນຍັງຊົງຢູ່ໃນອາລົມຕົວດຽວ ມັນກໍບໍ່ຮ້າຍ ເຫັນບໍ່? ນັ້ນແຫຼະ ເໜືອສິນຍັງມີສະມາທິ ເໜືອສະມາທິຍັງມີປັນຍາ. ຄັນມີປັນຍາແລ້ວບາດນີ້ ມັນສາມາດກຳຈັດທຸກໄດ້. ປັນຍາອອກຈາກທຸກໄດ້. ບໍ່ໃຫ້ຕົວເອງເຂົ້າໄປທຸກ ເຂົ້າໃຈບໍ່? ມັນມີປັນຍາ ເຮັດຈັ່ງໃດ ທຸກຊິຕັ້ງຢູ່ບໍ່ໄດ້ ໃນຈິດໃນໃຈຂອງເຮົາ ມັນຕ້ອງອາໄສປັນຍາເດ້. ປັນຍາຮູ້ ຮູ້ແຈ້ງ ຕໍ່ສະພາວະທຳທີ່ມັນເກີດ. ຮູ້ຈັ່ງໃດລະ? ຮູ້ອະລິຍະສັດພຸ້ນ. ໂອ້ ຄືວ່າເວົ້າແນວໂຍມຟັງຍາກແທ້. ຮູ້ຄວາມທຸກ ເຫດໃຫ້ເກີດທຸກ ຄວາມດັບທຸກ ຫົນທາງອອກຈາກທຸກ. ມັນຍາກນຳອັນນີ້ແຫຼະ ທີ່ພວກເຮົາເປັນກັນຢູ່ນີ້ ຍາກນຳທຸກນີ້ແຫຼະ. ເຫດໃຫ້ເກີດທຸກ ຄວາມດັບທຸກ ຫົນທາງອອກຈາກທຸກ ເພາະເຮົາບໍ່ມີປັນຍາ. ຮູ້ບໍ່? ຄົນໃນໂລກນີ້ນະ ມັນວຸ້ນກັນຢູ່ນີ້ ມັນຍາດກັນດຽວນີ້ນະ ຍາດໄອ້ເວທະນາ ຍາດສະເຫວີຍ ແຍ່ງກັນສະເຫວີຍ ເພິ່ນເອີ້ນສະເຫວີຍຫຍັງ? ເວທະນາ. ເວທະນັ້ນແປວ່າສະເຫວີຍ. ຢ່າງເຊັ່ນ ເຈົ້າພໍໃຈ ພາສາອັນທຳມະເພິ່ນວ່າ ສຸຂະເວທະນາ. ຄັນພໍໃຈນະ ເພິ່ນເອີ້ນວ່າສຸກ. ເຫັນບໍ່? ເວທະ ເວທະແປວ່າສະເຫວີຍ. ຈິດນະໄປສະເຫວີຍອາລົມໂຕນັ້ນ. ໄປສະເຫວີຍອາລົມໂຕນັ້ນ ໂອ້ຍ ເພິ່ນວ່າເພິ່ນສຸກ. ແຕ່ຈິງໆແລ້ວ ມັນກໍເປັນພຽງເວທະນາ. ເວທະນາບໍ່ທ່ຽງ ບໍ່ທ່ຽງແລ້ວມັນຕັ້ງຢູ່ແປັບດຽວ ແປັບດຽວ ມັນເກີດດັບ ເກີດດັບ ເກີດດັບ. ອາດຈະສຸກແປັບດຽວ ພັດປ່ຽນເລີຍເດ້ ມັນຫຼຸດປຶດໄປ. ເພິ່ນເອີ້ນວ່າເວທະນາບໍ່ແມ່ນຕົວຕົນ. ເປັນອະນິດຈັງ ບໍ່ທ່ຽງ. ຫຼັງຈາກຫັ້ນ ທຸກ ບໍ່ພໍໃຈບາດ ບໍ່ພໍໃຈກໍເປັນທຸກຂະເວທະນາ. ບໍ່ພໍໃຈຫຍັງແມ່ນທຸກແລ້ວດອກ. ເພິ່ນບໍ່ໄດ້ຮູ້ໃດ໋ ກູບໍ່ພໍໃຈ ກູທຸກ. ເອົ້າ ມັນກໍແນ່ນອນແຫຼະ ມີກູຢູ່ໃນຫັ້ນກໍກູທຸກແລ້ວແຫຼ້ວ. ຄັນບໍ່ມີກູຢູ່ຫັ້ນ ກູກໍບໍ່ທຸກ ເພາະວ່າກູເຂົ້າໄປຢູ່ໃນຫັ້ນເດ້. ອັດຕາ ຕົວກູຫັ້ນເຂົ້າໄປຢູ່ຫັ້ນ ໄປເປັນເຈົ້າຂອງ ແລ້ວກໍທຸກ. ບໍ່ມີກູກໍມີຂ້ອຍກໍແລ້ວກັນແຫຼະ ຢູ່ຫັ້ນ ຂ້ອຍທຸກ ຂ້ອຍບໍ່ພໍໃຈ ຂ້ອຍທຸກ ຫັ້ນນະ. ຂອງຂ້ອຍໂງ່ເດ້ ໂງ່ເດ້ຫັ້ນ ເຂົ້າໄປ ແລ່ນເຂົ້າໄປເປັນຫັ້ນ. ທີ່ຈິງມັນບໍ່ມີຂ້ອຍ ບໍ່ມີເຮົາດອກຢູ່ຫັ້ນ ມັນເປັນເອງ ດ້ວຍເຫດ ແລະ ປັດໄຈຊື່ໆ ເຫັນບໍ່? ແບບໜຶ່ງພັດບໍ່ສຸກບໍ່ທຸກ ບາດນີ້ຊື່ໆຢູ່ ມີຢູ່ໃດ໋ ມີຢູ່ ມີຜູ້ເປັນຢູ່ບໍ່? ຢູ່ຊື່ໆຢູ່ ບໍ່ສຸກແລ້ວກໍບໍ່ທຸກ. ແຕ່ມັນຢູ່ບໍ່ໄດ້ດົນໃດ໋. ມັນເປັນຫຍັງ? ບໍ່ທ່ຽງອີກ ອັນນັ້ນກໍເປັນເວທະນາອີກ ແຕ່ເປັນອະສຸຂະມະທຸກຂາ. ອະສຸຂະມະທຸກຂາຍະເວທະນາຍະສຳປະຍຸດຕະທຳມາ. ຍາຄູກໍໄປສູດເອົາເງິນເຂົາຢູ່ ອັນນີ້ກໍໄດ້. ອາລົມທີ່ບໍ່ສຸກບໍ່ທຸກ ອັນນັ້ນກໍບໍ່ທ່ຽງອີກ ຄາວດຽວ ຕັ້ງຢູ່ຄາວດຽວກໍປ່ຽນ. ນັ້ນ ອັນນີ້ເປັນພຽງເວທະນາ. ນີ້ແຫຼະ ພວກເຮົາເປັນທຸກນຳອັນນີ້ແຫຼະ. ແຍ່ງກັນສະເຫວີຍອາລົມ ເຂົ້າໃຈບໍ່? ພໍຕາເຫັນຮູບ ກໍໄປສະເຫວີຍອາລົມ. ຈິດຫັ້ນແຫຼະໄປສະເຫວີຍອາລົມ. ໂອ້ ງາມເດ້ ພໍໃຈເດ້ ເຮົາອ້ອຍອີງເດ້. ຖ້າສົມມຸດມັນບໍ່ງາມ ບໍ່ພໍໃຈ ກໍບໍ່ພໍໃຈບາດນີ້ ກໍເປັນທຸກ. ພໍໃຈກໍເປັນເວທະນາອີກ ຈັກໜ້ອຍກໍຫຼຸດປຸດ ມັນບໍ່ທ່ຽງ. ບໍ່ພໍໃຈແທນ ທຸກອີກ ເພາະວ່າເຮົາບໍ່ມີປັນຍາ. ບໍ່ແມ່ນປັນຍາໄປຮຽນຈົບດັອກເຕີດອກ. ປັນຍາຮູ້ເທົ່າທັນປັດຈຸບັນນະທຳ ປັດຈຸບັນອາລົມນີ້ນະ ມັນເກີດຫຍັງຂຶ້ນດຽວນີ້ ເຮົາຮູ້ ຮູ້ແລ້ວມັນກໍດັບໄປ. ໂອ້ ຄືຊິຟັງຍາກແທ້ໂຍມບາດນີ້. ເຂົ້າໃຈຢູ່ບໍ່ ພໍ່ໃຫຍ່? ເຂົ້າໃຈຢູ່ບໍ່ ພະອາຈານເວົ້າ? ພໍເຂົ້າໃຈຢູ່ບໍ່? ຮະ? ນີ້ພວກເຈົ້າເປັນກັນຢູ່ນີ້ແຫຼະ ດ້ວຍອຳນາດຂອງຄວາມບໍ່ຮູ້ ພາສາທຳມະເພິ່ນເອີ້ນອະວິຊຊາ ຕັນຫາ ພະວະຕັນຫາ. ຕັນຫາຄືຄວາມຢາກ ຢາກ. ຕັນຫາມັນກໍມີສາມຢ່າງ. ກາມະຕັນຫາ ຕົວທີໜຶ່ງ ຕັນຫາໃນກາມ. ກາມບໍ່ແມ່ນເລື່ອງໃນໝຸ່ນໃນໝອນໃດ໋. ກາມແປວ່າຄວາມໃຄ່ໃນອາລົມ. ຫູໄດ້ຍິນສຽງກໍເປັນກິເລດເກີດຂຶ້ນແລ້ວ ພໍໃຈບໍ່ພໍໃຈຫັ້ນເດ້. ດັງໄດ້ກິ່ນກໍເກີດອີກແລ້ວ ພໍໃຈບໍ່ພໍໃຈອີກແລ້ວ. ຫອມເດ້ ຢາກເດ້ ເປັນຕາແຊບແທ້ເດ້ ເໝັນເດ້ ເໝັນກັນອີກຈັກໜ້ອຍກໍ ອ້າວ ເກີດຕັນຫາຂຶ້ນອີກແລ້ວ ພໍໃຈບໍ່ພໍໃຈອີກແລ້ວບາດນີ້ ແມ່ນບໍ່? ລີ້ນໄດ້ລົດ ໂອ້ ແຊບເດ້ ໄດ້ກິນອີກເດ້ແມ່ ມື້ອື່ນພຸ້ນນາ ຂ້ອຍຊິເຮັດໃຫ້ແຊບໆ ເພິ່ນວ່າ ໄດ້ຜູ້ຊິເຮັດກໍໄດ້ ເຫັນບໍ່? ມັນພໍໃຈໃນລົດຊາດເດ້. ກາຍໄດ້ສຳຜັດ ໂອ້ຍ ຮ້ອນແທ້ເດ້ ມາວັດນີ້ ເພິ່ນວ່າ. ໄປມອງອາກາດເຢັນ ໂອ້ຍ ມີແຮງເດ້ ເພິ່ນວ່າ. ມັນສະເຫວີຍອາລົມ ເຂົ້າໃຈບໍ່? ກໍປິ່ນປ່ອນຢູ່ຫັ້ນແຫຼະ. ບາດນີ້ໃຈກໍໄດ້ຮັບທຳມາລົມ. ອາລົມອີ່ຫຍັງທີ່ມັນເຂົ້າມາທາງຕາ ຫູ ດັງ ລີ້ນ ກາຍ ໃຈ ມັນຊັດເຂົ້າມາ ຟຸ້ງປຸງແຕ່ງຫັ້ນນະ ເພິ່ນເອີ້ນທຳມາລົມ. ຮູ້ ພໍ ຈົບ. ນັ້ນແຫຼະ ເຮົາບໍ່ທັນສິ່ງພວກນີ້. ຕັນຫາ ອຸປາທານ ກາມະຕັນຫາ ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ. ບາດນີ້ ບໍ່ຢາກມີ ບໍ່ຢາກເປັນ ບໍ່ຢາກເຫັນ ບໍ່ຢາກພໍ້ ກໍເປັນຕັນຫາອີກ ທຸກອີກ ອັນນັ້ນກໍໄດ້. ເຮັດຈັ່ງໃດຊະ? ນັ້ນແຫຼະ ພາະສະນັ້ນ ຖ້າເຮົາມີປັນຍາ ທຸກຕັ້ງຢູ່ບໍ່ໄດ້ ເພາະວ່າເຮົາບໍ່ໄປແບກ ໄປຖື ໄປຊວຍ ໄປຫຍິບເອົາ ອີ່ຫຍັງເກີດຂຶ້ນກະຢູ່ຫັ້ນແຫຼະ ຈົບຢູ່ຫັ້ນ ບໍ່ໃຫ້ມັນແລ່ນເຂົ້າມາ ເຂົ້າມາສູ່ພາຍໃນຈິດໃຈນີ້ນະ ຍຶດຖືເອົາ ຍຶດໝັ້ນຖືໝັ້ນໄປເປັນເຈົ້າຂອງມັນເດ້ ກະບໍ່ທຸກ ຫັ້ນ ເພິ່ນວ່າ ຖ້າໂຍມ ເພິ່ນວ່າ ທານ ສີນ ພາວະນາ ລະພະ ສີນ ສະມາທິ ປັນຍາ ເຫັນບໍ່? ຖ້າເປັນໂຍມເພິ່ນຊິເລີ່ມຕົ້ນດ້ວຍທານ ສີນ ພາວະນາ ແຕ່ພະເອົາຄືມາຂ້າມຕົວທານ ຫ້ວຍ ເພິ່ນທານພໍແຮງແລ້ວເພິ່ນຈັ່ງໄດ້ບວດຫັ້ນນະ ເຂົ້າໃຈບໍ່? ມັນຄືບໍ່ເອົາແລ້ວຈັ່ງໄດ້ມາບວດຫັ້ນນະ ເຂົ້າໃຈບໍ່? ຫັ້ນແຫຼະ ເພິ່ນກໍເລີຍວ່າ ສີນ ສະມາທິ ປັນຍາ ເລີ່ມດ້ວຍສີນຊະ ສະມາທິ ປັນຍາ ປັນຍາເປັນທີ່ສຸດຮອບ ຖ້າມີປັນຍາສ່ຳໜຶ່ງ ສີນກໍດີສ່ຳໜຶ່ງ ບໍ່ຮູ້ວ່າໂຍມຊິເຂົ້າໃຈສ່ຳໃດ ເວົ້າໃຫ້ຟັງ ມັນສູງໂພດເນາະ ເຂົ້າໃຈຢູ່ບໍ່ແມ່ອອກ? ພໍ່ໃຫຍ່ ບໍ່ມ່ວນແລ້ວເນາະ ໂອ້ ຈັກເທດແບບໃດບຸນີ້ ວ່າຊັ້ນ ບໍ່ໄດ້ເທດດອກ ຂ້ອຍເວົ້າທຳມະສູ່ຟັງຊື່ໆ ໄດ້ຝຶກ ໄດ້ຄ່ອຍເຮັດໄປແຫຼະ ແຕ່ພີ້ແຫຼະ ຕັ້ງແຕ່ເລີ່ມການໃຫ້ທານ ຖ້າມີໂອກາດກະມາຈຳສິນແດ່ ຢ່າງໜ້ອຍກະ ໄອ້ສິນໃຫຍ່ນີ້ມັນກະ 15 ວັນເນາະ ເທື່ອໜຶ່ງເນາະ ສິນແປດ ສິນ 14 15 ຊີ້ນະ ໂອ້ ມັນກະດີເດ້ລະ ຢ່າງໜ້ອຍກະເປັນ ມີອານິສົງຢູ່ ມີອານິສົງຢູ່ ອັນໃຫ້ຮັກສາສິນຫັ້ນ ແຕ່ກ່ອນເພິ່ນ 7 ວັນລ້ຽງລູກ ວັນທີ 8 ປູກໂພ ເພິ່ນວ່າ ໝາຍຄວາມວ່າ 7 ວັນນີ້ເຮົາທຳບາບ ຂ້າສັດຕັດຊີວິດສາລະພັດ ຫາມາລ້ຽງປາກລ້ຽງທ້ອງ ລ້ຽງລູກລ້ຽງຜົວລ້ຽງເມຍ ແຕ່ວັນທີ 8 ປູກໂພ ໂພໃນທີ່ນີ້ຄືໂພທິ ໂພທິແປວ່າປັນຍາ ປູກສິນປູກທຳໃຫ້ມັນເກີດຂຶ້ນ ມີສູ່ຈິດສູ່ໃຈຂອງເຮົານີ້ນະ ຢ່າງໜ້ອຍກະໄດ້ພັກແລ້ວ ເຫັນບໍ່? ຜູ້ເຖົ້າບູຮານເພິ່ນຈັ່ງຊີ້ ຈິດໃຈເຮົາກໍຊິໄດ້ອ່ອນລົງ ຮູ້ຈັກອາຍຊົ່ວກົວບາບ ຖ້າຫາກວ່າດີຂຶ້ນໄປກວ່າຫັ້ນ ກະມາໄດ້ໄຫວ້ພະສູດມົນຈະເລີນພາວະນານະ ນັ່ງສະມາທິ ສະມາທິນີ້ເຖິງຊິເຮົາຊິເຮັດຊົ່ວບໍ່ດົນ ແຕ່ມັນກະມີຜົນ. ຜູ້ເຖົ້າບູຮານເພິ່ນວ່າ ຊົ່ວຊ້າງພັບຫູ ງູແລບລີ້ນ. ຫ້ວຍ ຊ້າງພັບຫູມັນຊິຍາກຫຍັງຊ່ຳນີ້ ງູແລບລີ້ນກໍໜ້ອຍດຽວໜຶ່ງ ສະມາທິນະ ມັນກໍດີຢູ່ຫັ້ນນະ. ແຕ່ຖ້າມີເວລາໄດ້ທຳໃຫ້ຈິດໃຈສະຫງົບໄດ້ ກໍແຮ່ງກໍດີ ເຫັນບໍ່? ແຕ່ພວກເຮົາມີໂອກາດ ມີໂອກາດດີຢູ່ ມີຄູບາອາຈານມາ ແຕ່ພວກເຮົາບໍ່ສະແຫວງຫາເອົາກໍບໍ່ໄດ້ແລ້ວ. ຖ້າເບິ່ງໂລດແຫຼະ ບາດຊຸມເຈົ້າເຈັບປ່ວຍ ພວກເຈົ້າຊິເຈີດອກ ເວທະນາເຂົ້າຄອບງຳ ບາດນີ້ຢ້ານຕາຍ ບາດນີ້ໄປຫາໝໍ ໝໍມັນກໍຮັກສາຕາຍບໍ່ໄດ້ດອກ ມັນກໍມີແຕ່ເຍົາເອົາຊື່ໆ ແລະ ໃສ່ຢາ ດີກໍຕາຍ ບໍ່ດີກໍຕາຍ ບໍ່ປ່ວຍບໍ່ໄຂ້ກໍຕາຍ. ເພາະວ່າມັນເກີດມັນຕ້ອງຕາຍຫັ້ນນະ. ເຮົາມາແກ້ໄຂແຕ່ປາຍເຫດເວີຍ ປາຍເຫດຕົວເກີດຂຶ້ນມາພັດບໍ່ຢາກຕາຍ. ມັນຊິເຫຼືອຊະບໍ? ບໍ່ໄຂ້ບໍ່ປ່ວຍມັນກໍຕາຍ ເພາະວ່າມັນເກີດແລ້ວເດ້ ມັນກໍຖ້າຕາຍແລ້ວນະ. ຖ້າບໍ່ເກີດມັນກໍຊິບໍ່ຕາຍອີກຈັກເທື່ອ ແມ່ນຕົວະ? ນັ້ນ ເຮົາພັດຢາກເກີດຊະເດ້ບັດນີ້ ເກີດກໍຕຽມຕາຍໂລດ ຖ້າຕ້ອງທຳໃຈໂລດແຫຼະ ເພາະມັນຕາຍ ມັນຕ້ອງຕາຍແນ່ນອນ ເຂົ້າໃຈບໍ່? ຫັ້ນແຫຼະ. ອັນນັ້ນມາຝຶກໄວ້ ບັດໄອ້ເຈັບເປັນເອັນດຸນຊິຕາຍມາ ເຮົາບໍ່ມີແຮງຕ້ານທານດອກ ບໍ່ມີສະຕິປັນຍາດອກ ມັນກໍເລີໄປເບິດແຫຼະ. ຖ້າເຮົາໄດ້ຝຶກໄວ້ ມັນບໍ່ຢ້ານເດ້. ຝຶກໄວ້ໃຫ້ມັນເຂັ້ມແຂງດີໆ ເອົ້າ ກະເຮົາຍອມຮັບມັນຢູ່ແລ້ວວ່າມັນຕ້ອງຕາຍຫັ້ນນະ. ຊ້າຫຼືນານກໍຕ້ອງຕາຍ. ຄືພະອາຈານເບິ່ງໄວ້ຕະຫຼອດ ຝຶກໄວ້. ແຕ່ເວລາມັນເຈັບເປັນມາ ປາດໂທ້ ມັນເອົາບໍ່ຢາກຢູ່ເວີຍ ຈິດໃຈມັນຢາກກະວົນກະວາຍເນາະ ເວລາເຈັບຫັ້ນເປັນຫັ້ນເປັນນີ້ຫັ້ນ. ໂດຍສ່ວນມາກກໍບໍ່ຄ່ອຍກິນຢາຄືໝູ່ຊ້ຳ ອາຈານ. ຢາບໍ່ໄດ້ອຶດເຕັມທີ່ຢູ່ ບໍ່ຮູ້ຫາກິນ. ຄັນຍາມເຈັບເປັນກໍຢູ່ຜູ້ດຽວ ບໍ່ຢາກຢູ່ກັບຜູ້ຄົນຫຼາຍເດ້. ຊອມເບິ່ງ ເຈັບຫົວກໍນອນເບິ່ງຢູ່ຫັ້ນແຫຼະ ນັ່ງເບິ່ງ ນອນເບິ່ງຢູ່ຫັ້ນແຫຼະ. ມັນຜູ້ໃດເປັນຜູ້ເຈັບ ບາດນີ້ຖາມຫາມັນ ຊອມເບິ່ງມັນມາຈາກໃສ. ລາງເທື່ອກໍເຊົາໄປເອງ. ນັ້ນ ບໍ່ຄ່ອຍກິນ. ເປັນນັ້ນແຫຼະ ເຮົາຝຶກມາຢູ່ຫັ້ນ ແຕ່ວ່າລືມຮອດກິນຢາ. ກິນແລ້ວກໍຍາມໄດ້ກິນຢາກໍໄດ້ ເຈັບໜ້ອຍໜຶ່ງກໍຢາກກິນຢາ. ຖ້າມາຝຶກເອົາເດີ. ມາພໍ່ໃຫຍ່ແມ່ອອກກໍຄືກັນນັ້ນແຫຼະ ນຳຄູບາເພິ່ນ ມີໂອກາດ. ເອົາ ພັກຜ່ອນຊະ ເວົ້ານຳ ທັກທາຍຊື່ໆດອກ ບໍ່ໄດ້ເທດດອກ. ມື້ອື່ນກໍຊິປະມານ 7 ໂມງປາຍນີ້ແຫຼະ ຊິເຂົ້າ 8 ໂມງກໍຊິໄປເມືອງໂຂງພຸ້ນແຫຼະ ໄປເຮືອນເຈ້ຂາວເພິ່ນ ໄປຕັກບາດ ແລ້ວກະສັນພັດຕາຫານ ແລ້ວກະຊິກັບ. ແມ່ອອກບໍ່ໄປນຳບໍ່? ມື້ອື່ນເດີ ໄປນຳຄູບາເພິ່ນ ເຕັມລົດໄປຕົວະ ເອົາບຸນເພິ່ນ. ບຸນຫຼາຍເດ້ແມ່ອອກບ້ານນັ້ນນີ້ ບ້ານນາຊົງເປື່ອຍເນາະ. ຜູ້ໃດແດ່ໄປວັດພະອາຈານ? ຮະ? ຈັກຄົນ? ສາມຄົນບໍ? ໂອ້ ປີໜ້າໄປຫຼາຍກວ່າເກົ່າເດີ. ລົດກໍໄດ້ແລ້ວ ແຮ່ງກະຄັກກວ່າເກົ່າບາດ. ຮະ? ຂີ່ໄປນຳເພິ່ນ ຄັນມີບຸນບໍ? ຫວາ ບໍ່ໄປ ມັນກໍມີຫັ້ນແຫຼະ ຄັນບໍ່ໄປກໍບໍ່ມີດອກເນາະ. ໄປ ເພາະວ່າອອກພັນສາແລ້ວ ພະອາຈານຊິລົງມາດອກ. ອອກພັນສາຊິລົງມາຢູ່ ຊິພາອັນໂຍມເພິ່ນມາ ເພິ່ນມາແຕ່ເມືອງນອກ ຖ້າມານອນອີກຄືນໜຶ່ງ. ກໍຊິພາໄປວັດສາຂາແຫຼະ. ຫາກໍໄດ້ສາມ ຫາກໍສອງເນາະ ແຕກອອກຈາກວັດອາຈານ ພໍດີເປັນສາມທາງວັດອາຈານ. ບໍ່ມີຜູ້ຢາກອອກໄປແດ່ບໍ ຫຼວງພີ່ທີ່ມາຢູ່ນີ້ ເຮີ? ຮະ? ບໍ່ມີຜູ້ ຫຼວງພີ່ອີ່ຫຍັງເກາະນີ້ນະ? ຊື່ຫຍັງເກາະ? ນົກນ້ອຍ. ໂອ້ຍ ຊື່ນົກນ້ອຍ. ໂອ້ຍ ນົກນ້ອຍ. ຮະ? ໂອ້ຍ ນົກນ້ອຍ ນ້ອງເພັດນ້ອຍບໍ? ລາວຊິເປັນສາຂາທີ 40 ພຸ້ນ. ຄູບາອາຈານຜູ້ໃດ ຂ້ານ້ອຍນີ້ແຫຼະຢາກສ້າງວ່າຊີ້ ອາຈານຊິຊັບພອດ. ຖ້າຕັດສິນໃຈໄດ້ຫັ້ນນະ ຈັ່ງໃດກໍຊິເອົາຕາມຄູບາອາຈານ ອາຈານຊິຢູ່ເບື້ອງຫຼັງໃຫ້. ເພາະຫຍັງ ເຮົາຕັດສິນໃຈໂລດ ເຮົາຢ່າລັງເລເຖາະ. ມັນ ໂອ້ ຢູ່ໄປນີ້ແລ້ວ ເພິ່ນວ່າ ຢູ່ໄດ້ກໍຢູ່ ຢູ່ບໍ່ໄດ້ກໍສີກ ເພິ່ນວ່າ. ໂອ້ຍ ຄັນແນວນີ້ນະ ມັນບໍ່ຈະເລີນເດ້ຂ້ານ້ອຍ. ມັນລັກສະນະຈັ່ງໃດບຸ ມັນບໍ່ເຕັມທີ່ຫັ້ນແຫຼະ. ມັນຈັບປາສອງມືວ່າຊັ້ນໄປ. ຈັກໜ້ອຍກໍຫຼຸດຊ້ຳ. ຢູ່ລໍເງື່ອນໄຂໄປນີ້ແລ້ວ ເທື່ອໃດເງື່ອນໄຂດີໆກໍສີກ ເພິ່ນວ່າ ໄປເປັນຜົວເຂົາ ເພິ່ນວ່າ. ຫ້ວຍ ຄັນແນວນັ້ນນະ ໂອ້ ມັນເສຍເວລາຫັ້ນນະ. ຕັດສິນໃຈໂລດໄປ ຖ້າສິກພ້ອມກັນກັບອາຈານ ອາຈານກໍຊິສິກຢູ່ດອກ ຊາດໜ້າຊິເປັນຫົວໜ້າແກ້ງພາສິກ. ພາສິກມັນມ່ວນແລ້ວເນາະ ອັນຄູບາ ອັນນົກນ້ອຍ. ຖ້າສິກພ້ອມກັນເດີ ເຈົ້າກັບຂ້ອຍ. ໂດຍ ວ່າຊີ້ ນັ້ນ ເຫັນບໍ່? ສາທຸ ສາທຸ ຖ້າສິກພ້ອມຂ້ອຍເດີ. ເອົາ ເຈົ້າໂດຍເລີຍ ເຈົ້າຮັບປາກຂ້ອຍແລ້ວ. ເສັດ ບັດລົງຈັ່ງໃດວະ? ໂອ້ ແກ້ງມວຍ. ໂອ້ຍ ຄູບານົກນ້ອຍ ລາວຍັງຮຽນຢູ່ ແມ່ໃຫ້ຮຽນ ອີກ 2 ປີຈົບ ຈົບແລ້ວມາຢູ່ນຳອາຈານເດີ. ຊິສົ່ງມາຢູ່ສາຂາທີ 40. ເຫັນບໍ່? ກໍຊິໃຫ້ຄູບາບຸນມີອີກທັງໝົດ. ຈັກຈັ່ງໃດແລ້ວຄູບາບຸນມີ ຈັກຊິບຸນບໍ່ມີ ຫຼືຊິບຸນມີ ຫຼືຢ່າຈອກແຈກເດ້ເຈົ້າ. ເອົາແທ້ເດ້. ຢ່າເຮັດພໍລູກໆຄ່ຳໆເດ້ຂະນ້ອຍ. ເຮັດອີ່ຫຼີໂລດຂະນ້ອຍ ທຸ່ມເທໃສ່ໂລດ ມັນຊິຈະເລີນນະ. ບໍ່ ພວກອາຈານຍັງແຂງແຮງຢູ່. ຈັກໜ້ອຍອາຈານເມື່ອຍເດ້ ແກ່ໂຕໄປ ຂ້ອຍເຊົາເດ້ ຂ້ອຍບໍ່ສົນເດ້ ຂ້ອຍຊິເອົາແຕ່ຂ້ອຍຜູ້ດຽວເດ້ບາດນີ້. ຕອນນີ້ຂ້ອຍຍັງມີແຮງຢູ່ ຂ້ອຍຊິຊ່ວຍເກື້ອກູນຫັ້ນນະ. ແຕ່ອາຈານມີຄວາມຕັ້ງຄວາມຫວັງ ຕັ້ງຄວາມປາດຖະໜາວ່າຢາກທຳໃຫ້ລູກສິດຫັ້ນນະ. ໃຜກໍແລ້ວແຕ່ທີ່ວ່າໝັ້ນໃຈໃນປະຕິປະທາອາຈານຫັ້ນນະ ນັ້ນກໍເປັນລູກສິດອາຈານເດ້ ຈັ່ງຊິເຮັດໃຫ້ຫັ້ນນະ. ຄັນສ່ຳໜຶ່ງຂ້ອຍກໍບໍ່ເຮັດຄືກັນ ຂ້ອຍຈັກເຂົາຊິໄປຮອດໃສຫັ້ນນະ. ຄັນວ່າ ໂອ້ ຂ້ານ້ອຍພ້ອມແລ້ວອາຈານ ຊິເຮັດນຳທຳຕາມທຸກສິ່ງຢ່າງ ໂອເຄ ຊິຈັດການໃຫ້. ເອົາຕາມປະຕິປະທາທີ່ອາຈານວາງໄວ້. ເຮົາຢ່າເຮັດໄປຕາມໃຈເຮົາຫັ້ນນະ ເຂົ້າໃຈບໍ່? ເພາະຫຍັງ? ເພາະອາຈານກໍມີບົດຮຽນມາຫຼາຍແລ້ວ ຢູ່ນຳພໍ່ແມ່ຄູບາອາຈານມາແລ້ວຫັ້ນນະ. ເຮົາໄດ້ຫຼາຍໆຢ່າງຈາກເພິ່ນ ວ່າ ສິ່ງນີ້ມັນຊິມີບັນຫາ ເຮົາກໍຊິເຄຍ ເຄຍ ເຄຍອອກ. ສິ່ງນີ້ ເຫັນບໍ່ ຄືນີ້ແຫຼະນີ້ ຄືວັດຄູບາແດງນີ້ ອາຈານຕັ້ງມາດຕະຖານໄວ້ສູງເລີຍ. ຈັດງານ ເຫັນບໍ່ ພວກເຈົ້າວ່າງ່າຍບໍ່? ໂອ້ໂຍມ ງ່າຍຢູ່ບໍ່ງານໃນວັດນີ້? ງ່າຍເນາະ ພວກເຈົ້າບໍ່ໄດ້ເດືອດຮ້ອນຫຍັງເລີຍເນາະ ແມ່ນບໍ່? ນະ ຄູບາແດງເຄີຍໄປຫາແຜ່ຊຸມເຈົ້າບໍ່? ເກັບເງິນຊຸມເຈົ້າຢູ່ບໍ່? ບໍ່ໄດ້ເກັບບໍ່? ບາງບ່ອນບາງບ້ານ ໂອ້ຍ ເຮັດບຸນອີ່ຫຍັງກໍເກັບ ເຂົ້າພັນສາກໍເກັບເງິນຊາວບ້ານ ອອກພັນສາກໍເກັບອີກ ຫ້ວຍ ລະມີແຕ່ເກັບເງິນ. ໂອ້ຍ ອາຈານບວດມາ 25 ປີ ມັນບໍ່ເຄີຍເກັບເງິນໂຍມຈັກເທື່ອ ມີແຕ່ໃຫ້. ເຫັນບໍ່? ບໍ່ແຜ່ໃຜອີກ ບໍ່ໄປເຮັດຊອງເຮັດຫຍັງ ບໍ່ເຮັດແລ້ວກໍໜ້າອາຍ. ບໍ່ໄດ້ກໍບໍ່ກິນ ຢູ່ຫັ້ນແຫຼະ. ເຫັນບໍ່? ນີ້ຄືຕັ້ງມາດຕະຖານໃຫ້ບັກສູງເລີຍນະ. ປີໜ້າກໍເຮັດອີກ ແຕ່ວ່າເບິ່ງຈຸດໃດບົກຜ່ອງກໍແກ້ໄຂໄປເລື້ອຍໆ ເລື້ອຍໆ ໃຫ້ມັນດີຂຶ້ນໄປ ດີຂຶ້ນໄປ. ນີ້ ປີຕໍ່ໄປກໍຊິເຮັດອີກສາຂາໜຶ່ງ ອີກວັດອັນໜ້າສົນໃຈ. ແຕ່ເພິ່ນບໍ່ທັນພ້ອມຕອນນີ້ ຍັງເຮັດຫ້ອງນ້ຳຫ້ອງຫຍັງ. ຫ້ອງຄູບາແດງລາວພັດມີບາລະມີ ລາວປຶບຂຶ້ນລາວເຮັດຫ້ອງນ້ຳບາດດຽວ 15 ຫ້ອງເລີຍ. ຫ້ວຍ ມັນກໍສະບາຍໂລດແຫຼະ ມີຫ້ອງນ້ຳກັບນ້ຳແຫຼະ ອັນອື່ນມັນຊິມາເອງ. ຫ້ອງຍາສົມໃຈເຮົາກໍມີຫ້ອງນ້ຳສອງຫ້ອງ ຍາດກັນຂີ້ຢູ່ ບັດນີ້ຢູ່ຕິດກັນ. ບັດນີ້ເທື່ອແມ່ຊີມາເຂົ້າກ່ອນເດ້ ຫຼວງພີ່ປວດຂີ້ ຊິເຮັດຈັ່ງໃດບາດນີ້? ພະຊິເຄາະປອກໆ ສຸດເຖີດແມ່ຊີ ຢ່າຂີ້ດົນຫຼາຍ ພະຊິວ່າ ແມ່ຊີພະຊິດອດອອກມາ ອົງໃດພະສຳພຸດ ຂີ້ບໍ່ສຸດກະເຈົ້າຈົມເປັນຫຼາຍ ພະຊິວ່າ. ມັນກໍບໍ່ໄດ້ເດ້ເວີຍເນາະ ມັນຕ້ອງໄດ້ແຍກກັນຫັ້ນນະ. ຫ້ອງຄູບາແດງມັນບໍ່ມາເຄາະປອກໆໄດ໋ ຜູ້ແມ່ຊີຢູ່ພຸ້ນ. ຫ້ອງຍາສົມໃຈຫັ້ນຕິ ມັນຊິລອຍມາເຄາະປອກໆ. ແມ່ນບໍ່ແມ່ອອກ? ຂອງລາວ ກະຫາກໍຕັ້ງເນາະ ຂອງຄູບາແດງກໍໄດ້ 7 ປີນີ້ແຫຼະຢູ່. ຄູບາສົມໃຈຫາກໍພັນສາດຽວໄດ້ຢູ່ໃນຫັ້ນນະ ເຂົາເຈົ້າກໍໄດ້ຫຼາຍແນວແລ້ວ ໄດ້ຫ້ອງນ້ຳສອງ ແລ້ວກໍໄດ້ເຮັດເຮືອນຄົວ ເຮັດສາລານ້ອຍ ເຮັດຮົ້ວ ກໍຍັງຫຼາຍ. ແຕ່ວ່າຢາກໃຫ້ຄູບາອາຈານຜູ້ທີ່ຄືໆແດ່ຫັ້ນນະ ຄືຄູບານົກນ້ອຍນີ້ແຫຼະ. ຕໍ່ໄປນີ້ແນ່ນອນເດ້ນີ້ເນາະ ຊິຕັ້ງສາຂາໃຫ້ເດີ. ຮຽນຈົບຕະກ່ອນ ມາຢູ່ນຳອີເປັດນ້ອຍນີ້ ນົກນ້ອຍນີ້. ຢ່າໄປທຳແກ່ຄືມັນອີກເດີ ຈິບຫາຍອີກເດີ ຊິສອນວິທີທຳແກ່. ລືມພຸງຂຽວແລ້ວບໍ່? ເລີກພຸງຂຽວ. ມ່ວນຕົວະ ຫຼວງພີ່ເພິ່ນມາຢູ່ນຳຫຼາຍໆ ພະອາຈານວ່າ ໂອ້ຍ ມ່ວນ. ແຕ່ວ່າຊຸດນີ້ເຂົາເຈົ້າໄດ້ໂປຣໂມຊັນພິເສດເດ້ນີ້ ຊຸດນີ້ເນາະ. ຫຼວງພີ່ເພິ່ນອອກກຳໄດ້ຈັດໂປຣໂມຊັນໃຫ້ເລີຍ ເຫັນບໍ່? ມື້ອື່ນກໍຊິພາເລາະເມືອທາງພຸ້ນແຫຼະ ເພາະເພິ່ນຮ້ອນແລ້ວ ຊິເອົາເພິ່ນໄປໜາວບັດນີ້ ຂຶ້ນໄປທາງຕາດເຍືອງ ຕາດຟານ ແລ້ວກໍພຸ້ນແຫຼະ ໄປອັນສວນອໍແກນິກ ແລ້ວກໍອອກໄປທ່າແຕງ ກັບເມືອເລົ່າງາມພຸ້ນແຫຼະ ກັບເມືອ ຄ່ຳແລ້ວ ມື້ອື່ນຊິຮອດ ເຂົາຊິພາເພິ່ນເລາະເມືອ. ເພາະຄູບາບາງອົງກໍບໍ່ເຄີຍເຫັນຈັກເທື່ອ ກໍເລີຍຈັດໂປໃຫ້ຊະ ຊຸດພິເສດ ຫັ້ນເດ້. ຄັນແມ່ນວ່າມີວັດສາຂາລຽນຂຶ້ນໄປ ແຕ່ຊິຄັກ ແຕ່ວ່າຢາກໃຫ້ເພິ່ນໄດ້ສ້າງຢູ່ຫັ້ນນະ. ອາຈານຊິຢູ່ເບື້ອງຫຼັງໃຫ້ຫັ້ນນະ ຄືຄູບາແດງ ຄືຄູບາແດງ ເອົ້າ ຕາຍຢູ່ນີ້ແຫຼະເຈົ້າບາດນີ້ ບໍ່ ແມ່ອອກ ຄູບາແດງໄປຢູ່ນຳພະອາຈານ ກັບມາໃສກວ່າເກົ່າບໍ່? ນ້ຳໜັກຂຶ້ນ 5 ກິໂລພຸ້ນ ມາຢູ່ນີ້ກິນຂຽດລົງອີກຄືເກົ່າ. ຮະ ໄປຊິໄປໃໝ່ອີກເດ້ນີ້ 12 ມື້ ມັນກັບມານີ້ກໍ ໂອ້ ສາຍປິງໂລດແຫຼະ. ພໍດີຕົ້ນໄມ້ໃບໄມ້ລາວຮົ່ມ ບາດນີ້ກໍຊິໄຄແລ້ວ. ແມ່ອອກກໍຫັ້ນແຫຼະ ຮັກສາເອົາ ບໍ່ງ່າຍໆເດ້ ຊິໄດ້ຄູບາອາຈານຫັ້ນນະ. ພວກເຈົ້າມີບຸນຫຼາຍເດ້. ທີ່ແທ້ຈິງຫັ້ນ ເຈົ້າຮູ້ບໍ່? ຄັນຂ້ອຍບໍ່ຢາກໃຫ້ຢູ່ນີ້ ຂ້ອຍດຶງໄປຢູ່ນຳຂ້ອຍລຽບຮ້ອຍ ຊຸມເຈົ້າບໍ່ໄດ້. ແຕ່ວ່າຂ້ອຍວ່າ ເອົາ ຢູ່ນີ້ແລ້ວເຈົ້າຫັ້ນ ກໍເລີຍວ່ານະ. ແຕ່ກີ້ເກືອບເດ້ ເກືອບອາຈານດຶງໜີເລີຍເດ້. ແມ່ອອກກໍຊິໄດ້ຈົ່ມນຳຫຼັງເດ້ຫັ້ນນະ. ອາຈານ ເອົາ ຢູ່ນີ້ແຫຼະ ມັນເປັນສະຖານທີ່ເຈົ້າເຄີຍສ້າງບາລະມີຫັ້ນນະ ຮ່ວມກັບເຂົາເຈົ້າແລ້ວ ຊາວບ້ານກໍແມ່ອອກກໍພາກັນຮັກສາເອົາເດີ. ຄືນີ້ແຫຼະ ເນນນ້ອຍນີ້ແຫຼະ ຍາມເພິ່ນບໍ່ຢູ່ກະມາເບິ່ງນຳລາວ. ລາວຢູ່ຜູ້ດຽວກະຫ້ວຍ ຈັກແມ່ນຫຍັງແລ້ວບາດເນາະ. ເນນນ້ອຍກະຈັກໜ້ອຍເພິ່ນຊິຖາມແກ່ ຈັກເຄີຍໄປຢູ່ນຳອີເປັດນ້ອຍ. ມື້ແລງກະ ໂອ້ ບໍ່ມີໃຜດອກ ປົງສິນກ່ອນ ພັດຊິວ່າ. ມາມ່າເອີຍ ພັດຊິວ່າ. ຈັກໜ້ອຍເພິ່ນຊິຈັບຂຽດຈັບກົບໄປປີ້ງ ຍາມມື້ແລງວ່າຊິຫາຍອີກ. ຢ່າເດ້ ເຈົ້ານ້ອຍ ເຈົ້າຢ່າໄປເຮັດຕົວທີບເດີ. ຢູ່ຫົດຕົ້ນໄມ້ແຫຼະ ຢູ່ນີ້ ແມ່ອອກ ພໍ່ອອກກະ ຍາມມື້ແລງ ພໍ່ອອກກໍລົງມານອນນຳ ຢ່າປະເດີ ມາເບິ່ງຈັ່ງຊີ້ແຫຼະ. ຄັນພວກເຈົ້າເຮັດດີທຸກສິ່ງທຸກຢ່າງກັບເພິ່ນ ເພິ່ນໄປໃສເພິ່ນກໍຄິດຮອດ. ຮູ້ບໍ່? ລາວໄປຢູ່ພຸ້ນ ລາວຈົ່ມຄິດຮອດແຕ່ວັດລາວ. ໂອ້ຍ ລາວກໍຮວນເນາະ ກິນອາຈານບໍ່ໄດ້ເນາະ ກໍເລີຍຢູ່. ທີ່ຈິງລາວກໍຢາກມາແຫຼະ ຈົ່ມຄິດຮອດວັດເນາະ ໝ່ອງຕົວເອງເຄີຍຢູ່ເຄີຍສ້າງຫັ້ນນະ.